ມື້ນີ້ກໍໄດ້ເມນູເດັດອີກແລ້ວນີ້ ຈີ່ໜັງວ່າ ອ້າຍເພິ່ນບອກເພິ່ນໄດ້ມາແຕ່ບ້ານນະ ເພິ່ນເມືອບ້ານ ເພິ່ນໄດ້ໜັງມາ ເບິ່ງ ເພິ່ນໄດ້ຊິຈີ່ສູ່ກິນ ເຮົາກໍໄດ້ປີ້ງກົບນະ ເຮົາຊິປີ້ງກົບຢູ່ແລ້ວ ເພິ່ນເຫັນເຮົາດັງໄຟ ເພິ່ນວ່າເອົາໜັງມາຈີ່ດີກວ່າ ເບິ່ງ ຈີ່ໜັງໃຫ້ກິນແຊບໆ ເຮົາໄດ້ກິນໜັງແລ້ວ ເຮົາກໍຂຶ້ນມາກ້ອຍກົບນະ ຫຼັງຈາກປີ້ງກົບເສັດ ໜ້າຕາສີສັນກໍຊິປະມານນີ້ແຫຼະ ຖ້າແມ່ນກິນເລີຍຈ້ຳແຈ່ວກໍຄັກເລີຍນະ ແຕ່ວ່າເຮົານີ້ຄິດຢາກກ້ອຍ ເຮົາເລີຍຊິກ້ອຍ ຫຼັງຈາກນີ້ເຮົາກໍມາເລີ່ມຜັກເລີຍເນາະ ເອົາແຕ່ເນື້ອມັນມາຜັກ ແລ້ວກໍໃສ່ໝາກມ່ວງແລ້ວ ເຮົາໃສ່ໝາກມ່ວງແລ້ວ ເຮົາກໍເລີ່ມມາຫັ່ນຫອມເລີຍເນາະ ນີ້ແຫຼະ ຕົ້ນຫອມໃສ່ ຜູ້ດຽວກິນເບິດໝົດນັ້ນ ຫຼັງຈາກນັ້ນໃສ່ພິກປົ່ນແລ້ວ ຕາມດ້ວຍນ້ຳປາຮ້າ ແລ້ວກໍໃສ່ຜົງປຸງລົດ ເຂົ້າຂົ້ວ ນ້ຳປູນ້ຳປາຄືເກົ່າແຫຼະ ມັກໃດມັກເຄັມມັກຈາງກໍໃສ່ຕາມໃຈມັກເລີຍເນາະທຸກຄົນ ເຮົານີ້ກໍໜັກໄປທາງຜົງປຸງລົດພຸ້ນແຫຼະ ໃສ່ເຂົ້າຂົ້ວໄປອີກໜ້ອຍໜຶ່ງ ນີ້ໜ້າຕາສີສັນ ກິນຜູ້ດຽວຄືເກົ່າຫັ້ນແຫຼະ ເມນູນີ້ ບໍ່ຄ່ອຍມີຄົນກິນນຳ ແລ້ວກໍມີແກງໄຂ່ມົດແດງໃສ່ຜັກຫວານອີກ ມາ ມາທຸກຄົນກິນເຂົ້ານຳກັນ ບອກໄດ້ເລີຍ ຫຼັງຈາກກິນກ້ອຍກົບແລ້ວກໍສົດແກງໄຂ່ມົດແດງໃສ່ຜັກຫວານຫັ້ນນະ ເຂົ້າກັນຄັກປານຫຍັງ ໄດ້ນ້ຳແກງລອງຄໍພຸ້ນແລ້ວ ເມນູນີ້ກໍບໍ່ໄດ້ກິນເຫິງເລີຍແຫຼະ ນັບໄດ້ເປັນ 10 ກວ່າປີພຸ້ນແຫຼະທຸກຄົນ ກິນຕັ້ງແຕ່ຢູ່ບ້ານເຮົາ ກໍມາກຸງເທບຕັ້ງແຕ່ 16 ປີ ກຳລັງເຮັດກິນເນາະ ຂໍອະໄພຄົນທີ່ບໍ່ກິນນຳເນາະ ສ່ວນເຮົານະມັກເລີຍແຫຼະກົບນີ້ນະ.